ມື້ນີ້ກໍຊິມາຕອບຄອມເມັນ ພີ່ໆເຂົາຄອມເມັນເຂົ້າມາຫຼາຍໆເນາະທຸກຄົນ ວ່າຕານ້ອງມິມີຄືແດງແທ້ ໄຫ້ບໍ່ ຫຼືຄືໄຫ້ ເປັນຫຍັງ ເຈັບຕາບໍ່ເນາະທຸກຄົນ. ມື້ນີ້ກໍຊິມາຕອບໃນຄລິບນີ້ເດີ້. ເປັນຫຍັງຕານ້ອງມິມີຄືແດງ ຕອນຍັງນ້ອຍໆ ປະມານ 12 ປີ ຫຼື 13 ປີນີ້ແຫຼະເນາະ ຢູ່ບ້ານເຮົາເນາະ ກ່ອນຊິເຂົ້າໂຮງຮຽນກະຊິໄປຮັບຈ້າງດຳນາ ຫຼົກກ້າ ທຳນາຫັ້ນແຫຼະທຸກຄົນ ເພື່ອໄປຊື້ຊຸດເຂົ້າໂຮງຮຽນເນາະ. ກ່ອນຊິເຂົ້າໂຮງຮຽນ ເຮົາກໍຕ້ອງຫາເງິນຊື້ຊຸດ ຊື້ເສື້ອສິ້ນຂາວ ແລະ ເຂົ້າໂຮງຮຽນເນາະ. ຕອນນັ້ນນະ ນ້ອງມີນະເຈັບຕາແຮງທຸກຄົນ ຈົນນ້ຳຕາໄຫຼເລີຍ ແລ້ວກໍຍັງບໍ່ທັນໄດ້ໄປຫາໝໍເດ້ ເພາະວ່າຕ້ອງຫາເງິນມາຊື້ຊຸດເຂົ້າໂຮງຮຽນກ່ອນເນາະ ໄປກັບແມ່ ແລ້ວກໍເອື້ອຍ ໄປຮັບຈ້າງຫຼົກກ້າທຳນາເນາະ. ຖ້າເຮົາຂາດມື້ນັ້ນນະ ແມ່ນເຮົາຊິບໍ່ໄດ້ເງິນຊື້ສິ້ນຊື້ເສື້ອ ແລ້ວກໍໄປຫາໝໍເດ້ ເພາະວ່າໃກ້ຊິເບິດຈ້າງ ເພິ່ນຈ້າງດຳນານະ ມັນໃກ້ຊິແລ້ວແລ້ວເນາະ ໃກ້ຊິແລ້ວດຳນາ ໃກ້ຊິເຂົ້າໂຮງຮຽນແລ້ວນະທຸກຄົນ ກໍເລີຍບໍ່ທັນໄດ້ໄປຫາໝໍເນາະ. ແລ້ວບັດນີ້ ພໍເບິດເຂົາເຈົ້າຈ້າງດຳນາ ນ້ອງມີກໍໄປຫາໝໍ ບັດນີ້ໄປຫາໝໍ ໝໍກໍບອກວ່າເປັນຕາແດງເນາະ ເປັນຕາແດງຈົນນ້ຳຕາໄຫຼທຸກຄົນ. ຖ້າຢູ່ພີ້ກໍປະມານວ່າແພ້ຝຸ່ນແພ້ອາກາດນີ້ໄປຈັກແລ້ວທຸກຄົນ. ກໍໄປຫາໝໍ ແລ້ວກໍກິນຢາ ແລ້ວກໍຢອດຕາເນາະ. ຕອນນັ້ນນະ ແສງແດດນີ້ແມ່ນບໍ່ເຫັນເລີຍ ເຫັນແບບນີ້ເລີຍທຸກຄົນ ມັນແສບ ແລ້ວກໍທັງແສງແດດ ແສງໄຟ ແສງໂທລະສັບ ອີ່ຫຍັງນີ້ເບິ່ງບໍ່ໄດ້ເດີ ແບບເວົ້າງ່າຍໆ ກໍຄືມັນແພ້ແສງເນາະ ຕານ້ອງມີນະແພ້ແສງ ມັນກໍເລີຍເຮັດໃຫ້ແດງ ແລ້ວກໍໃຫ້ເຈັບ. ຕອນນີ້ກໍຍັງເປັນຢູ່ ຕອນກາງຄືນນີ້ແຮ່ງບໍ່ເຫັນເລີຍທຸກຄົນ ແບບເວລາເຮົາໄປຍາມກາງຄືນ ຖືກແສງໄຟ ຫຼື ແສງລົດມານີ້ ມັນຊິມົວ ແລ້ວກໍແນມບໍ່ເຫັນ. ຕອນກາງເວັນນີ້ກໍຖ້າຖືກແສງແດດນີ້ກໍບໍ່ເຫັນເລີຍ ຊິມົວ. ບັດນີ້ເຮົາພັດຫຼິ້ນໂທລະສັບແດ່ເນາະ ເຮົາເວລາຄືນ້ອງມີຫຼິ້ນຕັດຄລິບຕັດຫຍັງ ເຮົາກໍຊິຈ້ອງນະ ມັນກໍຊິເຮັດໃຫ້ເຈັບ ມັນກໍຊິບວມຕານ້ອງມີນະທຸກຄົນ. ແລ້ວບັດນີ້ຄືແດງແຮງແທ້ເນາະ ບາງຄລິບກໍເນາະ ເພາະວ່າໃສ່ຟິວເຕີເດີທຸກຄົນ ຟິວເຕີໃນນັ້ນເນາະ ມັນຊິມີຟິວເຕີໃຫ້ເຮົາໃສ່ເນາະ ໃນບ້ານດຳນະ ຕິກຕັອກນັ້ນແຫຼະ. ມັນຊິໃສ່ ມັນຊິໃຫ້ເຮົາເລືອກເອົາແບບມີຟິວຕົງຟິວເຕີເນາະ ມັນກໍຊິດູດີຂຶ້ນມາໜ້ອຍໜຶ່ງເນາະ ເວລາເຮົາໃສ່ຟິວເຕີເນາະ. ຖ້າບໍ່ໃສ່ຟິວເຕີກໍຄືແບບນີ້ແຫຼະທຸກຄົນ ອັນນີ້ໜ້າສົດ ກ້ອງສົດເລີຍ ໂນຟິວຕົງຟິວເຕີເລີຍ. ນີ້ແຫຼະກໍຊິເຫັນເບິດລອຍອີ່ຫຍັງຕາມໜ້າຕາມຕາເນາະ. ນັ້ນແຫຼະ ບາງມື້ກະອາບນ້ຳແລ້ວ ແລ້ວກະຊິໄປທຳຄລິບເນາະ ເຮົາເລີກງານແລ້ວໄປອາບນ້ຳກະທຳຄລິບ ມັນກະຊິເຮັດໃຫ້ຕາເຮົາແດງ ກະເພາະວ່າເຮົາອາບນ້ຳແລ້ວ ນ້ຳຊິເຂົ້າຕາແດ່ທຸກຄົນ. ແລ້ວບັດນີ້ເຮົາກະມາໃສ່ຟິວເຕີນະ ມັນກະເລີຍຊິເຮັດໃຫ້ມັນແດງຫັ້ນນະທຸກຄົນ. ແລ້ວກະບາງທີເຮົາເຮັດຄລິບນັ້ນເປັນຫຍັງຄືນ້ຳຕາແດງ ນ້ຳຕາອອກ. ບາງຄລິບທີ່ນ້ອງມິມີເຮັດແລ້ວມັນຊຶ້ງ ມັນຕື່ນຕັນໃຈ ແບບມັນຕຳໃຈນະທຸກຄົນ ມັນກະຊິນ້ຳຕາຄໍອີ່ຫຼີເດ້ ແລ້ວກະນ້ຳຕາໄຫຼຫັ້ນແຫຼະທຸກຄົນ. ຢ່າງທີ່ນ້ອງມີເຮັດຄລິບເຈົ້າຊີວິດຢູ່ຫົວຂອງຄົນໄທເນາະ ທີ່ເພິ່ນມານະ ແບບອັນນັ້ນນະຊຶ້ງ ແລ້ວກະດີໃຈນະທຸກຄົນ ປາບປື້ມໃຈເນາະ ແຕ່ເຮັດໃຫ້ນ້ຳຕາມັນຄໍມັນໄຫຼ ເພາະວ່ານ້ອງມີນ້ຳຕາຊິຄໍ ນ້ຳຕາຕື້ນນະທຸກຄົນ. ເວລາເຫັນອີ່ຫຍັງແບບໃຫ້ມັນຕຳໃຈເຮົາແລ້ວ ມັນຊິຄໍ ນ້ຳຕາຄໍ ນ້ຳຕາໄຫຼເລີຍແຫຼະທຸກຄົນ. ແລ້ວບາງຄົນກໍຊິແບບວ່າ ຄືຕາເສົ້າແທ້ ແບບມີ ເວົ້າງ່າຍໆ ກໍຄືມີຄວາມຄິດບໍ່ເນາະທຸກຄົນ. ນ້ອງມີກໍມີຄວາມຄິດ ເພາະວ່ານ້ອງມິມີນະມີໂລກປະຈຳຕົວທຸກຄົນ. ພີ່ໆຜູ້ຕິດຕາມນ້ອງມິມີມານານ ເພິ່ນກໍຄືຊິຮູ້ເນາະ ເພາະວ່ານ້ອງມິມີກໍຊິໄດ້ໂພສລົງຢູ່ເນາະທຸກຄົນ ວ່ານ້ອງມິມີເປັນຫຍັງ. ແຕ່ພີ່ໆທີ່ເພິ່ງມາຕິດຕາມກໍຄືຊິບໍ່ຮູ້ເນາະ ນ້ອງມິມີກໍຊິເວົ້າໃນຄລິບນີ້ເນາະທຸກຄົນ. ນ້ອງມິມີນະມີໂລກປະຈຳໂຕເນາະ ຕອນນີ້ນະເປັນພູມແພ້ແດ່ ພູມແພ້ ແລ້ວກະໃນດັງນ້ອງມິມີມັນຊິເປັນເນື້ອເນາະ ຖ້າຢູ່ບ້ານເຮົາເພິ່ນຊິຮ້ອງວ່າລິດສີດວງເນາະ. ແລ້ວກະໃນຄໍນີ້ ມັນຈະເປັນເນື້ອອອກມາທັງສອງເລີຍ ປະມານເທົ່າປາຍນິ້ວກ້ອຍແຫຼະທຸກຄົນ. ແຕ່ຢູ່ໄທເພິ່ນໜ້າຊິຮ້ອງນິ້ວທອນຊິນບໍ່ທຸກຄົນ. ແຕ່ມັນຊິເຮັດໃຫ້ເຮົາເມື່ອຍຫັ້ນນະ ມັນຊິກ່ຽວກັບຮ່າງກາຍເຮົາ ເວລາເຮົາພັກຜ່ອນບໍ່ພຽງພໍບໍ່ ຫຼືວ່າ ອາຫານການກິນຂອງເຮົານັ້ນແຫຼະ ກໍເລີຍມັນເມື່ອຍທຸກຄົນ. ແລ້ວກໍບັດນີ້ກໍມີອີກໂລກໜຶ່ງທຸກຄົນ ຈະແມ່ນວ່າມີຫຼາຍ ຍັງວ່າເມື່ອຍຫຼາຍ ກໍຄືຕອນນີ້ກໍເປັນຖົງນ້ຳໃນລັງໄຂ່ໃນມົດລູກ ໃນມົດລູກເນາະ ມັນແຕກທຸກຄົນ. ນ້ອງມີກໍເລີຍເມື່ອຍນີ້ແຫຼະ ຕອນນີ້ກໍຮັກສາຕາມອາການ ກິນຢາຕາມອາການ ຕາມໝໍບອກ ຕາມໝໍສັ່ງເນາະ. ນັ້ນແຫຼະ ນ້ອງມີກໍເລີຍເມື່ອຍທຸກຄົນ. ຈັ່ງໃດກໍຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ ເບິ່ງຄລິບໃຫ້ນ້ອງມີມີແດ່ເດີທຸກຄົນ ຫາເງິນມາຮັກສາຕົວເອງເນາະ. ເມື່ອຍ ຝາກເປັນກຳລັງໃຈໃຫ້ນ້ອງມີມີແດ່. ກໍຂອບຄຸນ ຂອບຄຸນທຸກຄົນທີ່ໃຫ້ກຳລັງໃຈນ້ອງມີມີເດີ. ຂອບຄຸນຫຼາຍໆ ຂອບຄຸນມາກໆຄ່ະ.